ສະບາຍດີທຸກຄົນເນາະ. ມື້ນີ້ຈະມາເວົ້າອະທິບາຍເລື່ອງການປຸກເຮືອນ ທີ່ວ່າຖືກຕ້ອງ ແລະກະບໍ່ຖືກຕ້ອງ ຕາມແນວຄິດ ຕາມຫົວຄິດຂອງຂ້າພະເຈົ້າເອງເດີ. ຜູ້ໃດຈະເຊື່ອ ຫຼືວ່າບໍ່ເຊື່ອກໍຂຶ້ນກັບບຸກຄົນເນາະ. ໂຕທີ່ວ່ານຳເບີ 1 ແລ້ວກໍນຳເບີ 2 ແປວ່າມັນບໍ່ຖືກຕ້ອງ. ແລ້ວນຳເບີ 3 ອັນນັ້ນ ທີ່ວ່າມັນຖືກຕ້ອງ. ການປຸກເຮືອນນີ້ ເຮົາຊິປຸກໃສກໍໄດ້ ແຕ່ວ່າຕ້ອງໃຫ້ປຸກ ຕ້ອງດຸດລົງໃຫ້ມັນພຽງ ຕ້ອງດຸດດິນໃຫ້ມັນພຽງໆ ບໍ່ໃຫ້ປຸກໄປຕາມແລວ ຕາມພູນະ. ມັນຈະມີການບໍ່ດີ. ແຕ່ວ່າຜູ້ໃດປຸກເຮືອນແບບຢູ່ດິນບໍ່ພຽງຫັ້ນນະ ມັນຈະມີບັນຫາຢູ່ໃນຄອບຄົວເດີພວກເຈົ້າ. ເຊັ່ນ ແລ້ວກະຈະມີຄົນຢູ່ໃນຄອບຄົວນັ້ນ ຈະຕິດຄຸກບໍ ຫຼືຕິດຕະລາງບໍ ມັນຈະມີແນວເກີດເຫດຫັ້ນນະ ຜົວຕາຍບໍ ຫຼືວ່າເມຍຕາຍບໍ ຫຼືວ່າຜົວເມຍຮ້າງກັນ ແລ້ວກະຜູ້ຍິງກະໂສດ ຜູ້ຊາຍກະໂສດ. ຄັນວ່າຜູ້ໃດທີ່ວ່າຢູ່ເຮືອນຫັ້ນນະ ຖ້າວ່າມີການຮ້າງກັນຂຶ້ນຫັ້ນ ຜູ້ທີ່ຢູ່ເຮືອນຫັ້ນ ຈະມີໂອກາດນ້ອຍທີ່ວ່າຈະໄດ້ສ້າງຄອບຄົວໃໝ່ຫັ້ນນະ. ບໍ່ຮູ້ວ່າເປັນຫຍັງ ແຕ່ວ່ານີ້ຕາມຫົວຄິດຂອງເຂົາເຈົ້າເນີ ເພາະວ່າຂ້ອຍເອງກໍເຄີຍມີເຮືອນແບບນີ້ເນາະ ແບບນຳເບີ 1 ນຳເບີ 2 ນີ້ແຫຼະ ລູກຊາຍກໍມີແບບນີ້. ແຕ່ບັດນີ້ໄປເຫັນເຮືອນຂອງໝູ່ຄູ່ ຫຼືວ່າເພື່ອນອັນນັ້ນຢູ່ບ່ອນອື່ນນະ ຫຼາຍຄົນເດ້ ຜູ້ທີ່ມີເຮືອນລັກສະນະນຳເບີ 1 ເບີ 2 ນີ້ນະ ຈະມີບັນຫາໝົດທຸກຄົນ. ອັນນີ້ຢາກໃຫ້ທຸກຄົນເຂົ້າໃຈເນາະ ແລ້ວກໍໄປຄິດເບິ່ງວ່າມັນແມ່ນຄວາມ ມັນແມ່ນແທ້ບໍ່ ຫຼືວ່າຜູ້ໃດມີໝູ່ມີຄູ່ຊີ້ນະ ເຮືອນເຂົາເຈົ້າເປັນລັກສະນະແບບນຳເບີ 1 ເບີ 2 ນະ ໄປຖາມເຂົາເຈົ້າເບິ່ງວ່າເຂົາເຈົ້າມີ ໄປສັງເກດເບິ່ງວ່າ ຫຼືວ່າຖາມຄອບຄົວເຂົາເຈົ້າວ່າມີບັນຫາບໍ່ ກ່ຽວກັບແບບນີ້ ແບບທີ່ຂ້າພະເຈົ້າເວົ້າມານີ້ນະ. ອັນນີ້ມັນຂຶ້ນກັບການເຊື່ອຂອງບຸກຄົນເນາະ ຜູ້ໃດບໍ່ເຊື່ອແລ້ວກໍແລ້ວໄປ. ຂໍຂອບໃຈທຸກຄົນ.